ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເບິດທຸກຄົນທຸກທ່ານທີ່ຮັບຊົມ ສະບາຍດີເດີ. ທາງເທິງກະບ່າວຮິບ ທາງລຸ່ມອັນບ່າວບາງ ກຳລັງລຸຍງານໃຫ້ທັນການເວລາ ພໍ່ແມ່ພີ່ນ້ອງ. ເຮັດຫໍນ້ອຍຄອຍຮັກ ເປັນ FC ວ່າເຮັດຫໍນ້ອຍຄອຍຮັກ. ຕອນນີ້ກໍອອກມາຂ້າງໜ້າແລ້ວ ງາມບໍ່ ພໍ່ແມ່ພີ່ນ້ອງ? ກໍອອກມາທາງໜ້າ ກໍອອກມາທາງໜ້າ. ບ່າວນົງກໍບໍ່ໄດ້ຖ່າຍຄລິບເລີຍເດ້ມື້ນີ້ ເພາະວ່າເຮັດຊ່ອຍເພິ່ນຕັດໄມ້ຕັດຍຸງນີ້ແຫຼະ ພໍ່ແມ່ພີ່ນ້ອງ. ກໍເລີຍບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງ ພໍ່ແມ່ພີ່ນ້ອງ. ທັງບ່າວບາງ ບ່າວຮິບ ບໍ່ມີຜູ້ໃດຖ່າຍ. ຈັ່ງໃດກະ ເຖິງບໍ່ໄດ້ຖ່າຍກະອັບເດດເຫດການໃຫ້ເບິ່ງ ແລ້ວກະຝາກຊ່ອງບ່າວຮິບໃຫ້ພໍ່ແມ່ພີ່ນ້ອງໄປກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ພາສາໄທ ບ່າວຮິບພາສາໄທເນາະ. ຈັ່ງໃດກໍຝາກເປັນກຳລັງໃຈແດ່. ເກາະສັງກະສີເດີ ພີ່ນ້ອງເດີ. ຖ້າເພິ່ນວ່າຜ່ານກົດພາຍໃນອາທິດດຽວ ເພິ່ນຊິບໍ່ເອົາຄ່າແຮງເລີຍ. ໂອ້ ກໍມ່ວນແລ້ວວ່າຊັ້ນ ເນາະ. ຢ່າລືມເດີພີ່ນ້ອງ ເຂົ້າໄປຕິດຕາມແດ່ເດີ. ບ່າວຮິບເນາະ. ໂດຍ ເພິ່ນແຫຼະເຈົ້າຂອງທາງເທິງ ເຈົ້າຂອງຜູ້ຄິດໄອເດຍສ້າງ. ຖ້າບໍ່ມີເພິ່ນ ບ່າວນົງກໍເຮັດບໍ່ເປັນເດ້ພີ່ນ້ອງ. ມີແຕ່ເພິ່ນນັ້ນແຫຼະເຮັດເລື່ອງນີ້ເກັ່ງ ປະສົບການຫຼາຍ. ກໍບໍ່ໄດ້ວ່າເກັ່ງ ເກັ່ງສ່ຳຊ່າງດອກ ແຕ່ກໍພໍເຮັດຖຽງນານ້ອຍຄອຍຮັກໄດ້ຢູ່. ໂອ້ ຕະ ພີ່ນ້ອງເອີຍ ຝົນນີ້ກໍມື້ນີ້ໄຄແນ່ ຝົນບໍ່ຕົກ. ແຕ່ພະຍາກອນວ່າ 95% ແຕ່ບໍ່ຕົກຄືມື້ວານນີ້. ມື້ວານນີ້ 60 ຕົກເອົາ ຕົກເອົາ. ມື້ນີ້ 90 ພັດບໍ່ຕົກ. ອາດຈະເປັນຍ້ອນລົມເນາະ ລົມມັນພັດໄປ. ອັນນີ້ຄືທາງໜ້າເດີພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງວ່າຈັ່ງໃດ ສາມາດສະແດງຄວາມຄິດເຫັນໄດ້. ທາງໜ້າເຮົາກໍອອກມາເພື່ອບໍ່ຢາກໃຫ້ມັນຝົນສາດເຂົ້າມາແດ່. ໜ້າທາງນະພໍ່ແມ່ພີ່ນ້ອງ ໜ້າທາງນີ້ເດ້ ເພື່ອບໍ່ໃຫ້ຝົນສາດເຂົ້າມາ ຫຼືຂີ້ຝຸ່ນ ຂີ້ຝຸ່ນນີ້ແຫຼະມັນສາດເຂົ້າມາ ກໍພໍມີໝ່ອງຂ້າງເນາະ. ຫ່າງຈາກຖະໜົນຢູ່ພໍ່ແມ່ພີ່ນ້ອງ ຫ່າງຈາກຖະໜົນຢູ່ເດ້. ເຮົາບໍ່ໄດ້ເຮັດໃກ້ຖະໜົນ ຫ່າງຈາກຖະໜົນຢູ່ ຂອບຖະໜົນພີ້ ຕັ້ງແຕ່ຮົ້ວພີ້ແຫຼະພໍ່ແມ່ພີ່ນ້ອງ ຂອບຖະໜົນ ຂອບເຂດແດນວ່າຊັ້ນເຖາະ. ຂອບເຂດແດນຂອງດິນ ພຸ້ນ ພຸ້ນແຫຼະ ຕົວນັ້ນຫາຮົ້ວຕົວນີ້ ກຳຫາໝ່ອງເຮົາຢືນນີ້ແຫຼະ. ແຕ່ວ່າຖະໜົນຫົນທາງນີ້ເພິ່ນກໍຊິອັບເດດພາຍໃນປີ 2027 ປີ 2570 ໃຫ້ພີ່ນ້ອງ ດຽວນີ້ 69 ເນາະ 70 ເພິ່ນກໍຊິອັບເດດນີ້ແຫຼະ ໃຫ້ພີ່ນ້ອງ ເຮັດທາງໃໝ່ ຖະໜົນໃໝ່ ອາດຈະຂະຫຍາຍເຂົ້າໄປໃນ ເຂົາວ່າຈັ່ງຊັ້ນ. ນີ້ ຖືວ່າສາມສີ່ຄົນເພິ່ນມາຊ່ອຍໃຫ້ພີ່ນ້ອງເອີຍ. ອັນນີ້ກໍຂະຫຍະທາງໜ້ານີ້ກໍຊິພຸ້ນແຫຼະ ບັດມັນແຫ້ງ ແຫ້ງໜ້ອຍໜຶ່ງ ບ່າວນົງກໍຊິມາຈຸດ ກໍຢ້ານຖືກຕົ້ນໝາກມ່ວງແດ່ ກໍຊິຄ່ອຍໆຈຸດ ບໍ່ໃຫ້ຕອນມັນແຫ້ງຫຼາຍ ມັນແຫ້ງຫຼາຍຈຸດມັນຊິໄໝ້ແຮງ ຈຸດຕອນມັນກຽມໆເນາະ ຍັງບໍ່ໄໝ້ ໃສ່ຕົ້ນໄມ້. ກໍມີຫຼາຍຄົນຖາມວ່າ ເນື້ອທີ່ມັນເທົ່າໃດ? ເນື້ອທີ່ມັນກະ 13 ຄູນ 30 ນະພີ່ນ້ອງ ຄູນ 30 ໄປຮອດພຸ້ນແຫຼະ 13 ຄູນ 30 ກໍຖືວ່າກວ້າງແດ່ແຄບແດ່ເນາະ ແຕ່ວ່າທາງມັນຕິດຖະໜົນ ດິນມັນຕິດທາງໄປວ່ານະ ດິນມັນຕິດທາງ ມັນກໍເຮັດໃຫ້ລາຄາມັນກໍສູງແດ່ເນາະ. ພໍ່ແມ່ພີ່ນ້ອງກໍຄືຊິຮູ້ດີວ່າ ທີ່ດິນທີ່ມັນຕິດຖະໜົນຫົນທາງນີ້ ລາຄາມັນກໍຈະແພງ ມັນ ເປັນເປົ້າໝາຍເສັ້ນທາງເສດຖະກິດແດ່ ໂຕນີ້ມັນກໍເລີຍແພງ ເພາະວ່າເສັ້ນທາງນີ້ມັນຊິເຊື່ອມໄປພຸ້ນ ທາງບ້ານໜອງສາຍຟ້າ ມັນຊິເຊື່ອມໄປພຸ້ນແຫຼະ ພີ່ນ້ອງ. ເບິ່ງດິນທາງໜ້ານີ້ ດິນທາງໜ້າແຮງ ເຂົາເຈົ້າແຮງຈົ່ງວາງໄວ້ເລີຍນີ້ ເຂົາເຈົ້າຊິເອົາໄວ້ອະນາຄົດ ຄິດວ່າຫຼາຍລ້ານເຕີບເດ້ນີ້ ພີ່ນ້ອງ. ພຸ້ນ ຕັ້ງແຕ່ເຮືອນຫຼັງພຸ້ນ ເຂົາເຈົ້າປັບໜ້າດິນໄວ້ລຽບຮ້ອຍ. ຊ່ວງນີ້ກໍລ້ຽງງົວລ້ຽງຄວາຍ ພຸ້ນແຫຼະ ເຮືອນຫໍລາວພຸ້ນ ເຮືອນຫໍລາວກໍເຮືອນຫໍໄມ້ ແຕ່ໜ້າດິນລາວພຸ້ນ ລາວເຮັດ ໂອ້ ສຸດຍອດ. ອະນາຄົດເພິ່ນຂາຍ ບອກເລີຍວ່າມະຫາເສດຖີ ແມ່ນພີ່ນ້ອງ. ອັນນີ້ກໍຖືວ່າເຮົາກະມາຊື້ດິນ ຊື້ດິນແຖວໆບ້ານລຸງອາດເດ້ ພີ່ນ້ອງ. ບອກເລີຍເດ້ວ່າພຸ້ນ ແຖວບ້ານລຸງອາດເດ້ແຫຼະ ພີ່ນ້ອງ. ອັນນີ້ກະຊິໃຫ້ລຸງອາດນັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດວ່າອຳວ່າເປັນຂອງໃຜເນາະ ບ່າວນົງກັບບໍ່ອຳບໍ່ເອີມມັນດອກ ບອກໃຫ້ພໍ່ແມ່ພີ່ນ້ອງຮູ້ ເປັນຂອງລຸງອາດ. ຊິວ່າເຮັດຄັກກວ່ານີ້ກະ ມັນກະອາດຈະບໍ່ມີ ພໍ່ແມ່ພີ່ນ້ອງ. ເຮົາກະບໍ່ແມ່ນຊ່າງເກັ່ງ ຊ່າງຊຳນານ ຫຼານໆເພິ່ນກະພໍເຮັດໄດ້ ພໍເຮັດໄດ້ ພໍອັນນີ້ໄດ້. ເພິ່ນກະລາຄົມລາຄາເພິ່ນກະຂໍນຳຫັ້ນແຫຼະ ພີ່ນ້ອງເນາະ. ເພິ່ນກະອາໄສວ່າທັງເຫື່ອທັງແຮງ ທັງໄອເດຍ ທັງໄອເດຍ ທັງເພິ່ນກະເປັນຜູ້ຄິດອອກແບບເບິດນະ ມີແຕ່ເຮົາອອກແບບຊື່ໆ ແຕ່ວ່າການອັນນີ້ກັບເພິ່ນ ການຕອກ ການເຮັດໃໝ່ ການອັນນີ້ນະ ເພິ່ນກະຄິດໄລ່ເບິດ. ໃຫ້ຊິວ່າແພງກວ່າຊ່າງປົກກະຕິບໍ່ ມັນກະບໍ່ໄດ້ແພງ ແຕ່ວ່າເພິ່ນກະຂໍຄ່ານ້ຳຄ່າໃນ ພໍນີ້ມີເງິນມີຄຳນັ້ນແຫຼະ ແມ່ນບໍ່ນະ? ນະ ກະຖືວ່າຊ່ອຍໆກັນໄປ ໄປເປັນເນາະ ນະ ພຸ້ນລະ ພັນສອງພັນ ກະວ່າກັນໄປ ສອງສາມພັນ ປະມານນີ້ແຫຼະ ແມ່ນເປັນເນາະ. ຖາມວ່າແພງບໍ່ ກະຊິວ່າຈັ່ງໃດເນາະ ກະໃຫ້ພີ່ນ້ອງລອງຄອມເມັນເບິ່ງວ່າລາຄາສ່ຳໃດພໍດີເໝາະສົມ. ຊ່າງສາມຄົນສີ່ຄົນ ແມ່ນພີ່ນ້ອງ. ບ່າວນົງກະຕັດສິນໃຈບໍ່ຢາກໄດ້ ລອງພໍ່ແມ່ພີ່ນ້ອງຄອມເມັນເບິ່ງ ເພິ່ນກະອາໄສຄວາມສາມາດຄືກັນເນາະ ເພິ່ນກະຖືວ່າ ບໍ່ແມ່ນວ່າຊິເປັນມາ ເປັນງ່າຍໆ ແມ່ນພີ່ນ້ອງ ກະຕ້ອງປະສົບການລ້ວນໆ ກະຄືກັບຄວາມຮູ້ ຄືກັບການຮຽນມານັ້ນແຫຼະນະ. ສອງຄົນທາງເທິງເພິ່ນກະຊ່ອຍ ເປັນລູກມືເພິ່ນ ໄປພີ່ນ້ອງ. ບ່າວນົງກະເປັນລູກມືຊ່ອຍເພິ່ນ ແຕ່ບ່າວນົງກະບໍ່ໄດ້ຄິດນຳເພິ່ນດອກ ຖືວ່າເປັນການຊ່ອຍເພິ່ນ. ເອົ້າ ບ່າວນົງກະຊິບັນລະຍາຍພຽງເທົ່ານີ້ກ່ອນ ພີ່ນ້ອງ. ວັນນີ້ກະຖ່າຍແບບວ່າຣີວິວຕອນເຮັດ ແຕ່ກະບໍ່ໄດ້ບັນຍາຍ. ຄືຊ່ວງນີ້ມັນກະເຮັດຫ້ອງນ້ຳບໍ່ໄດ້ ຫຼາຍຄົນແນະນຳວ່າ ຫຼາຍຄົນແນະນຳວ່າເຮັດຫ້ອງນ້ຳ ມັນເຮັດບໍ່ໄດ້ ພີ່ນ້ອງ. ມັນຂຸດຂຸມ 2-3 ແມັດລົງນີ້ ມັນມີແຕ່ຂຸມຊິທັບເຮົາຕາຍຊື່ໆ. ກະເບິ່ງໄປພີ່ນ້ອງນີ້ເນາະ ນີ້ມີແຕ່ນ້ຳເບິດ ມີແຕ່ນ້ຳເບິດໄປພີ່ນ້ອງ. ຂຸດຂຸມເສົານີ້ ຂຸດໜ້ອຍໜຶ່ງກາຍເປັນຂຸມບັກໃຫຍ່ພີ່ນ້ອງ. ນ້ຳມັນເຊາະ ມັນເຈື່ອນ ເອີ້ນວ່າມັນເຈື່ອນ ດິນເຈື່ອນ. ຄັນຂຸດຍາມນີ້ຫັ້ນ ຮັບຮອງວ່າແມັດໜຶ່ງນີ້ກະຢ້ານໄດ້ອອກເປັນກວ້າງອອກເລີຍແຫຼະ. ດິນມັນເຊາະ ນ້ຳກະຄັນ ໂອ້ຍ ນ້ຳຄັນເວີຍ ພີ່ນ້ອງ ເບິ່ງນີ້ນ້ຳ ສັງເກດເບິ່ງນ້ຳກະຮູ້ແລ້ວ. ອັນນີ້ກະຊິໄດ້ຂຸດຮ່ອງຄອງນ້ຳໃຫ້ມັນໄຫຼອອກມາພີ້ ໃຫ້ມັນໄຫຼ ບໍ່ໃຫ້ມັນໄຫຼເຂົ້າຕາລ່າງ. ເປັນໄປໄດ້ກະຢາກຄູນດິນຂຶ້ນແດ່ໝ່ອງນີ້ ກະເພື່ອຫຍັງ ກະຢາກໃຫ້ມັນສູງ ບໍ່ໃຫ້ມັນຕ່ຳໄປຊັ້ນນະເນາະ. ໃນອະນາຄົດ. ແຖວນີ້ກໍພຸ້ນ ມັນເປັນມະເລັດເປັນປາດເດ້ ຍາມນີ້ມັນແຊະທຸກບ່ອນນັ້ນແຫຼະ ມັນກໍແຊະທຳມະດາ ຖ້າບໍ່ຄູນຂຶ້ນມັນກໍຢູ່ບໍ່ໄດ້. ຕົກຍາມແລ້ງກະຊິຕັດພວກນີ້ ແລ້ວກະຊິທຳຄວາມສະອາດຈູດ. ຍາມແລ້ງກະປະມານເດືອນຕຸລາ ພຶດສະຈິກາ ທັນວາ ແມ່ນພີ່ນ້ອງ. ກະຊ່ວງນີ້ກະຝົນກະບໍ່ຄ່ອຍຫຼາຍແລ້ວ ພຶດສະຈິກາ ທັນວາ ເລີ່ມຝົນກະເບິດແລ້ວແຫຼະ. ມັນຊິມີແຕ່ຊິ ອັນນີ້ແຫຼະ ກະຊິເລີ່ມທຳຄວາມສະອາດ. ແຕ່ກ່ອນເພິ່ນເຮັດສວນບ່ອນນະ ແມ່ນພີ່ນ້ອງເນາະ ເພິ່ນເຮັດສວນ ແລ້ວກະເລີຍເຮັດໃຫ້ຕ່ຳແດ່ທາງນີ້ນະ. ເພິ່ນເຮັດສວນປູກຜັງ ປູກແນວກິນ ປູກຜັກ ມັນກະເລີຍຕ່ຳໃນທາງນີ້. ພີ້ລະເຂດເຮົາພີ້ ແຕ່ກ່ອນມັນກະບໍ່ໄດ້ຕ່ຳ ເພິ່ນຂໍເຮັດສວນວ່າຊັ້ນເນາະ. ນີ້ເບິ່ງແບບໃກ້ໆ ເຫັນພີ່ນ້ອງ ຕ່ຳເດ້ແຖວນີ້. ຄັນວ່າຄູນຂຶ້ນນີ້ກໍຕ້ອງຄູນສູງ ສູງກໍສ່ຳກັບບັນໄດເຮືອນຫຼັງນັ້ນເນາະ. ຄູນສູງໆ ເພາະວ່າແຖວນີ້ມັນແຊະເບິດ ພີ່ນ້ອງ ແຊະເບິດ. ຍາມຝົນນີ້ ໂອ້ ເກືອບຍ່າງບໍ່ໄດ້ ເກືອບຍ່າງບໍ່ໄດ້ ດິນມັນແຊະ ຝົນຕົກ. ນີ້ແຫຼະບັນຍາກາດ. ເອົາ ເບິ່ງນ້ຳນີ້ກໍຮູ້ເດ້ແມ່ພີ່ນ້ອງ. ຄືນນີ້ມັນຮັບປະທານຕີນບ່າວນົງຈົນຍ່າງບໍ່ໄດ້ ກັດຄັກກັດແນ່ເລີຍແມ່ພີ່ນ້ອງເອີຍ ກັດຈົນແບບ ຈົນໄດ້ກິນ ຈົນໄດ້ໃສ່ຢາ ຢາແດງ ເອີ້ນວ່າຢາແດງເນາະ. ມັນກໍມາຈາກນີ້ແຫຼະ ແຕ່ເຂດນີ້ກໍບໍ່ມີຫ້ອງນ້ຳເດ້ພີ່ນ້ອງ. ຫ້ອງນ້ຳບໍ່ຄ່ອຍມີ ເພິ່ນກໍອາໄສແຖວປ່າພຸ້ນແຫຼະພີ່ນ້ອງ. ເຫັນວ່າສ່ວນຫຼາຍເພິ່ນບໍ່ມີຫ້ອງນ້ຳເດ້. ຖືວ່າອັນນີ້ຢູ່ ຄັນລຸງອາດມີຫ້ອງນ້ຳກໍຊິປະມານນີ້ແຫຼະພີ່ນ້ອງ ຫ່າງຈາກເຮືອນກໍປະມານນີ້. ໄກບໍ່ ພີ່ນ້ອງວ່າໄກບໍ່? ຕາມເບິ່ງກໍບໍ່ໄດ້ໄກເນາະ ຄັນຊິຫ້ອງນ້ຳກໍປະມານນີ້ແຫຼະນີ້. ປະມານນີ້ ນີ້ພີ່ນ້ອງ ຊ່ວງນີ້ແຫຼະ ຊ່ວງນີ້ ທາງ ຄັນເຮັດຊ່ວງນີ້ ທາງໜ້າກໍວ່າງໄປ ພີ່ນ້ອງ ແມ່ນບໍ່? ທາງໜ້າມັນວ່າງແລ້ວມັນອາດ ມັນເຮັດໃຫ້ພື້ນທີ່ເສຍ. ຖ້າເຮົາເຮັດມຸມເລີຍນີ້ ທາງນັ້ນກໍຊິ ທາງນີ້ເຮົາກໍຊິໃຊ້ປະໂຫຍດໄດ້. ຖ້າເຮົາເຮັດໝ່ອງນັ້ນ ມຸມໆເນາະ ທາງນັ້ນມັນກໍຊິຍັງຢູ່ ຍັງມີພື້ນທີ່ຢູ່ ພີ່ນ້ອງ. ໂອ້ ບ່າວລາວ ບ່າວລາວ ໄປພີ່ນ້ອງ. ນີ້ມັນກໍມີພື້ນທີ່ໃຫ້ຢູ່ເດ້ພີ່ນ້ອງ ພື້ນທີ່ຕັ້ງແຕ່ຕົ້ນໄມ້ພຸ້ນລະເນາະ. ເອົາ ພື້ນທີ່ຕັ້ງແຕ່ຕົ້ນໄມ້ວ່າງມາພີ້ເລີຍພີ້ ປະມານ 20 ກວ່າແມັດ ຈາກຕົ້ນໄມ້ຫາຂອບປະຕູ 20 ກວ່າແມັດ ເປັນພື້ນທີ່ວ່າງໝົດເລີຍ ສາມາດປຸກໄດ້ຫຼາຍ. ຄັນເປັນແບບຈາກພຸ້ນຫາພີ້ເນາະ ແບບຫຼາຍເຕີບໃຫ້ພີ່ນ້ອງ. ຫ້ອງນ້ຳຢູ່ຊ່ວງນີ້ ສົມມຸດວ່າຫ້ອງນ້ຳຢູ່ຊ່ວງນີ້ ຊ່ວງນີ້ມັນກໍວ່າງ ມັນຊິວ່າງມາພີ້ເລີຍ ວ່າງໄປພຸ້ນເລີຍ. ຫັ້ນເດ້ ຄັນເຮົາປຸກຈາກຕົ້ນໄມ້ເນາະ ຕົ້ນໄມ້ລຽງມາພີ້ ລຽງມາພີ້ຮອດພີ້ ຫ້ອງນ້ຳຢູ່ມຸມນີ້. ອັນນີ້ຄືຍາມແລ້ງວາງແຜນໄວ້ ມຸມແຖວນີ້ເນາະ ຫ້ອງນ້ຳ ທໍ່ກໍປະມານນີ້ ຫ້ອງນ້ຳກໍຊ່ວງນີ້ ຫັນໜ້າມາພີ້. ອັນເດ້ ຍາມແລ້ງມັນກໍພໍໄປໄດ້ມາເປັນຢູ່ໃຫ້ພີ່ນ້ອງ. ເອົ້າ ບ່າວນົງກະມາລະຍາຍທີ່ດິນພຽງເທົ່ານີ້ ລາຄົມລາຄາບ່າວນົງຂໍອຸບໄວ້ເດີພໍ່ແມ່ພີ່ນ້ອງ ຂໍເປັນຄວາມລັບ. ບອກເລີຍວ່າແພງ ດິນທີ່ນີ້ແພງ 13 ຄູນ 30 ແພງເຕີບໃຫ້ພີ່ນ້ອງ. ໂອ້ ເປັນຫຍັງຄືແພງ? ມັນຕິດທາງ ທາງໃຫຍ່ ທາງເສັ້ນ ທາງໃຫຍ່ຫັ້ນແຫຼະ ເຫັນບໍ່? ລົດໃຫຍ່ໆ ເຂົາກໍຜ່ານທາງນີ້ ມັນເປັນທາງລັດ ອະນາຄົດນະ ພໍ່ແມ່ພີ່ນ້ອງເອີຍ. ເອົ້າ ເປັນຈັ່ງໃດກໍຝາກເປັນກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ ປ້າລຸງເບິດສູ່ຄົນ. ທີມງານເຮົາກໍບຸກ ບ່າວນົງກໍຢາກໃຫ້ຫຼານ ຊ່ອຍນີ້ແຫຼະ ຢາກໃຫ້ເພິ່ນມີລາຍໄດ້. ເພິ່ນກະຖາມວ່າເພິ່ນເຄີຍຢູ່ປາກ ເພິ່ນຢູ່ປາກເຊ ສ່ວນຫຼາຍຢູ່ປາກເຊ ດູແລອັນນັ້ນ ດູແລຫຍັງເກາະ ສວນກາເຟໃຫ້ເອື້ອຍໃຫ້ປ້າເນາະ ເອື້ອຍບ່າວນົງ ລູກລຸງປ້ານັ້ນແຫຼະ. ແຕ່ດູມັນກໍຕາກຜ້າ. ອັນນີ້ເຫັນບໍ່ ມຸມສູງໃຫ້ເພິ່ນນະ ມຸມສູງກໍປະມານນີ້. ໂອ້ຍ ຕາຍພີ່ນ້ອງເອີຍ ທາງໜ້າກໍຊິໄດ້ທຳຄວາມສະອາດຄັກແນ່ ຫຼັງຈາກນັ້ນກໍຊິໄດ້ຈູດໂຕນີ້ອອກ ເຄຍໂຕນີ້ອອກ ຄ່ອຍເຮັດຮົ້ວເດີພີ່ນ້ອງ ຄ່ອຍເຮັດຮົ້ວ. ຕີນຊອດ. ຮະ? ໄປໃຊ້ຕີນຊອດ ຕີນໜ້າ. ອ້າວ ພໍ່ແມ່ພີ່ນ້ອງເອີຍ ບໍ່ບາງລົດຕີນຊອດແລ້ວບັດ ຂັບໄປທາງໃນເມືອງໄດ້ບໍ່ບັດນີ້? ຂັບໄປທາງໃນ. ປ້າດ ແຕ່ພີ່ນ້ອງ ຕີນລົດບໍ່ບາງຊອດເລີຍບາດ ໄປຢຽບຫຍັງເດ້. ເອີຍ ລູກຫຼານ ອ້າວ ຕີນລົດບໍ່ບາງຊອດ ພີ່ນ້ອງນະ. ໄປເດີ ເຫັນໄໝ ເບິ່ງ ອັນນັ້ນກໍແລ່ນໄປເອົາກະແຈ ກະແຈບໍ່ ກະແຈຕົວເດີ. ເອົາ ປ້າດ ແຕ່ຈົນຊອດເລີຍ ມັນຊອດເບືອ. ເອົາກະແຈ ມາເອົາກະແຈ 21 ບໍ່ 21 ບໍ່ ອັນ 17 ບວງ ແລ້ວກໍໄວ້ອັນນັອດນ້ອຍໆ 17 ບໍ່ ແມ່ນບໍ່ ສີຂາວບໍ່ 17 17 ກັບ 21 17 ກັບ 21 ວ່ານີ້ ຕົວປ້າເດີ ສີຂາວກັບ 21 ເລກເງິນໃຫ້ເດີເນາະ. ຕີນຈອດໄວ້ຊື່ໆ ໄປພີ່ນ້ອງ. ເຕີ ເອົາ ເປີດຜ້າກາໄດ້ ເປີດຜ້າກາໄດ້ ສອງອັນນັ້ນເລີຍພີ່ນ້ອງ ສອງດາງເລີຍ. ໄປຢຽບຫຍັງເນາະ ເນາະ ເມື່ອກີ້ນີ້ໄປເອົາໄມ້ ເຈົ້າກໍໄປຢຽບຕະປູແຖວຮ້ານບໍ່ຈັກ ທາງຫຼັງ. ຄືວ່າບໍ່ໄດ້ໄປໄກເນາະ ຊວນມັນລົງຫຼຸມນີ້ແຫຼະ. ເອົາ ໄປພີ່ນ້ອງ ຈັ່ງວ່າກັນອີກເທື່ອໜຶ່ງ. ໂອ້ຍ ນີ້ເດ້ ທາງໜ້າ ພີ່ນ້ອງ ນີ້ ທາງໜ້າຊິເປັນແບບນີ້ເດີ ທາງໜ້າກໍຈະປະມານແບບນີ້. ຜ້າບໍ່ ນີ້ ເຫັນບໍ່? ນີ້ແຫຼະ ພໍ່ແມ່ພີ່ນ້ອງ ທາງໜ້າ ກໍພໍດີແນມເຫັນໜ້າຕ່າງໜ້ອຍໜຶ່ງ. ກໍຢາກໃຫ້ເພິ່ນແບບຮັບລົມຊົມວິວທາງໜ້ານັ້ນແຫຼະ ກໍມັນກໍເລີຍເກາະອອກມາ. ຖ້າເຮົາບໍ່ເກາະມັນມືດ ແລ້ວມັນກໍສັ່ນກຸດດຸດ ມັນບໍ່ງາມ. ເກາະອອກມາກໍຄືວ່າສາມາດນັ່ງຮັບລົມຊົມວິວເນາະ. ພໍດີ ເສຍແຕ່ວ່າເຮົາບໍ່ໄດ້ຫຍັບ ຕອນເຮົາຝັງເຮົາບໍ່ໄດ້ຫຍັບຂອບຮົ້ວປານໃດເນາະ. ເອົ້າ ຈັ່ງໃດກໍແລ້ວແຕ່ ທາງນີ້ກໍລົດກໍເຂົ້າໄປໄດ້ຢູ່ ໃຫ້ພີ່ນ້ອງຕັດຕົ້ນໄມ້ນີ້ອອກ ປຶບ ປຶບ ຕົ້ນນີ້ມັນໃຊ້ຫຍັງບໍ່ໄດ້ ໃຊ້ປະໂຫຍດບໍ່ໄດ້ ຕັດອອກ ເຄຍພື້ນທີ່ ສາມາດເອົາລົດແລ່ນເຂົ້າໄປໃນໄດ້ ລົດແບບ ຖ້າວ່າຊິເອົາດິນເຂົ້າເນາະ ກໍໄດ້ຕາມສະດວກສະບາຍເລີຍ ພີ່ນ້ອງນະ. ອ້າວ ບັດນີ້ຊິຈົບພຽງເທົ່ານີ້ແຫຼະ ພີ່ນ້ອງ. ແປ້ນກະຖ້າເຫຼືອກະບ່າວນົງກະຊິ ບາງເທື່ອກະຊິຕອກໄວ້ພໍປິດບັງເພິ່ນ. ທາງຄົວນີ້ ທາງຄົວຢູ່ທາງພຸ້ນ ກໍເອົາໄປຄົວທາງນັ້ນ ເປັນເຮືອນຄົວ ກະຊິຕອກໃຫ້ເພິ່ນປິດບັງໄວ້ໃຫ້ເພິ່ນ ພໍໃຫ້ເພິ່ນໄດ້ເຮັດຢູ່ຄົວກິນ. ທ າໄມ້ກະຈາດມັນກໍບໍ່ມີ ພໍ່ແມ່ພີ່ນ້ອງ ກໍມັນ ຝາໄມ້ກະຈາດບໍ່ມີ ກໍຊິເອົາສັງກະສີນີ້ແຫຼະ ເອົາສັງກະສີ ສັງກະສີຕອກແອ້ມໄວ້ ເອົາແປ້ນເຮັດເປັນໄມ້ ໄມ້ເສັ້ນ ແລ້ວຕອກສັງກະສີ. ເອົາ ພໍ່ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກັນເດີບັດ. ຂອບອົກຂອບໃຈທີ່ຮັບຊົມ ແລະ ໃຫ້ກຳລັງໃຈເດີ ພໍ່ແມ່ພີ່ນ້ອງນະ. ຂອບອົກຂອບໃຈ. ເບິ່ງວິວບ້ານເພິ່ນກໍຖືວ່າ ໂອ້ ເໝາະສົມ ພໍ່ແມ່ພີ່ນ້ອງ. ຕິດຖະໜົນຫົນທາງ ແລ່ນເຂົ້າໄປໃນເມືອງນີ້ກໍກິໂລດຽວ ບໍ່ໄດ້ໄກ ກິໂລດຽວ ກໍເຂົ້າຮອດໄປໃນເມືອງແລ້ວ. ທາງນີ້ກໍເປັນເຮືອນຕ່າງຊາດ ເພິ່ນໄດ້ສາມີຕ່າງຊາດ ເພິ່ນກໍເຮັດຫຼັງບັກໃຫຍ່. ທາງນີ້ກໍເປັນເຮືອນມະຫາເສດຖີ ເພິ່ນກໍເຮັດຫໍຄອຍຄືກັນ ຫໍຄອຍຄອຍຫຼັກ ເພິ່ນກໍເຮັດໄວ້. ເບິ່ງເນື້ອທີ່ເພິ່ນໄປຫຼາຍນະ ວ້າຕະ. ເອົາ ແມ່ພີ່ນ້ອງ ພຸ້ນ ທາງນີ້ກໍແມ່ນ ທາງນັ້ນກໍເປັນພື້ນທີ່ກວ້າງມະຫາສານ ເກືອບ ໂອ້ ຈັກຊິວ່າເທົ່າໃດແຫຼະ ຈາກນີ້ຫາພຸ້ນກໍຊິບໍ່ແມ່ນ 100 ພຸ້ນບໍ? ເບິດນີ້ກໍຊິ ໂອ້ ຫຼາຍເຕີບ ໃຫ້ພີ່ນ້ອງຄິດໄລ່ບໍ່ເປັນ. ເພິ່ນກໍຊື້ໄວ້ຕັ້ງແຕ່ດິນຍັງຖືກໆ ພຸ້ນນະ ເຮົາມາຊື້ຕອນດິນມັນແພງກໍເລີຍໄດ້ໜ້ອຍ. ເອົ້າ ເວົ້າຫຼາຍຢາກກັນຫ່າງໄປ ພີ່ນ້ອງ ຈົບພຽງເທົ່ານີ້ກ່ອນ. ຂອບອົກຂອບໃຈທີ່ຮັບຊົມ ແລະ ໃຫ້ກຳລັງໃຈ. ທີ່ສຳຄັນ ຝາກຊ່ອງແດ່ເດີ ພີ່ນ້ອງ ກ່ອນຊິຈົບ ຝາກຊ່ອງບ່າວຮິບແດ່ເດີ ພີ່ນ້ອງ ເປັນພາສາໄທ ບ່າວຮິບ ເປັນພາສາໄທ ກົດຕິດຕາມໃຫ້ເພິ່ນກໍໄດ້ ພີ່ນ້ອງ ເພື່ອເປັນກຳລັງໃຈໃນການໃຊ້ຊີວິດແບບໄລຟ໌ສະໄຕ ຢູ່ທາງໃຕ້ ເພິ່ນກໍຊິຖ່າຍ ຫຼິ້ນຖ່າຍນີ້ແຫຼະ ພີ່ນ້ອງ ການຫາຢູ່ຫາກິນທາງພາກໃຕ້. ຂອບພະຄຸນທີ່ຮັບຊົມ.